ໂອ້ ເປັນງົວພໍ່ແມ່ປະຊາຊົນເນາະ ຫຼາຍແທ້ເນາະ. ມັນບໍ່ມີບ່ອນຊອກຢູ່ຫາກິນ ລົງໄປທາງພຸ້ນພັດບ່ອນມັນຕ່ຳ ມັນພັດນ້ຳຖ້ວມເນາະ. ໂອ້ ສະບາຍດີເອີຍ. ສະບາຍດີ. ວ້າ ແຕ່ເຮົາກຳລັງຊິໄປ ຄົນຢູ່ຕະຫຼາດນັ້ນຍັງຢູ່ເວີຍ ຕະຫຼາດບ້ານກະບູດ. ບໍ່ໄດ້ເຂົ້າໄປໄດ້ດຽວນີ້. ບໍ່ໄດ້ເຂົ້າພຸ້ນບໍ່? ກຽມມານີ້ບໍ່? ເພິ່ນເຮົາມາແຕ່ຫ້ວຍແຂ້ພຸ້ນ. ປາດ. ໄປຖ່າຍ ໄປຫ້ວຍແຂ້ ໄປ ວຽກໃຜວຽກມັນ. ໂຊກດີ. ໄປທາງນີ້ລະເຮົາກໍໄດ້. ບໍ່ ບໍ່ໄດ້ຢ້ານນີ້. ແຕ່ງົວຈະມາຫຼາຍໂຕແທ້ເດ້ ເຈົ້າດຽວບໍ່ນ້ອຍເນາະ. ປ່ຽນລົດ ເພິ່ນປ່ຽນເອົາລົດວີໂກ້ ວີໂວ້ກໍໄດ້ແລ້ວເນາະ ທ່ານຜູ້ຊົມເນາະ. ໂຕ ຫຼາຍແທ້ງົວນີ້. ແຕ່ໂອ້ ຫຼາຍແທ້ເນາະ ເປັນ 50-60 ໂຕພຸ້ນ. ຢ້ານຫຼາຍເຈົ້າເນາະ ທ່ານຜູ້ຊົມເນາະ ຢ້ານບໍ່ແມ່ນເຈົ້າດຽວເນາະ ມັນມາລວມດຽວເນາະ. ອັນນີ້ເປັນອີກຊ່ວງໜຶ່ງເດີ ນີ້ລະ ນ້ຳກຳລັງ ນ້ຳໂດນເດີ ນ້ຳໂດນ ນ້ຳໂດນ ແລ້ວມັນກຳລັງລົ້ນພັງ ລົ້ນພັງ ແລ້ວມັນກໍໄຫຼທະລຸເຂົ້າມານຳທໍ່ລອດທາງນີ້ເນາະ. ເດີນີ້ໄຫຼໄປຊາດຢູ່ ຖ້ວມແລ້ວໂພ ໂອ້ ທ່ານຜູ້ຊົມເອີຍ ໂອ້ ຖ້ວມໄຮ່ຖ້ວມນາຂອງພໍ່ແມ່ປະຊາຊົນແລ້ວ. ຖ້ວມໝົດເລີຍບໍ່ ນາໂຕນີ້ລະ ມັນເປັນນາທົ່ງນີ້ລະ ເປັນນາຄົນບ້ານດົງມ່ວງໄຂ່ເດີ ບ້ານດົງມ່ວງໄຂ່ ມັນມີຢູ່ໃກ້ໆດຽວ ໃກ້ໆດຽວນີ້ລະ ທ່ານຜູ້ຊົມເອີຍ. ບ້ານດົງມ່ວງໄຂ່ເດ້ ບ້ານຖ້ຳ ແລ້ວກະບ້ານທັບແຄ ບ້ານເຫຼົ່າງົວເນາະ. ຊ່ວງນີ້ກໍຖ້ວມອີກແລ້ວ ໂຕພຸ້ນລະມັນປຸບ ໂຕພຸ້ນລະມັນແຈບເລີຍພຸ້ນ ຂາວກະຈ້າຢູ່ພຸ້ນ ທ່ານຜູ້ຊົມ. ນ້ຳໂດນເດີ ນ້ຳໂດນເດີ ນ້ຳໂດນ ຝົນຕົກຄືນໜຶ່ງເນາະ ຄືນໜຶ່ງກັບມື້ ກັບຄືນໜຶ່ງກັບເຄິ່ງ ເຄິ່ງມື້ ກະສ່ຳນີ້ລະ. ເອົ້າ ຄັນມັນບໍ່ດົນກະໄດ້ກິນຢູ່ເນາະ ທ່ານຜູ້ຊົມເນາະ ມັນບໍ່ຖ້ວມ. ຮະ ທ່ານຜູ້ຊົມ ວ່າຊິມາແວະຢູ່ບ້ານນັ້ນເນາະ ບ້ານລະ ຫຍັງຂະນ້ອງວ່າບ້ານກະບູດ ກະບູດຊຽງແຫວນ ກະບູດ ວ່າຊິໄປເບິ່ງຕະຫຼາດຊຸມຊົນເພິ່ນເນາະ. ຕະຫຼາດຊຸມຊົນເພິ່ນລະ ມັນຊິມີເຄື່ອງຢູ່ເຄື່ອງກິນແນວໃດເນາະ. ແຕ່ກ່ອນລະມີຫຼາຍຢູ່ ເປັນປູເປັນປາ ກົບຂຽດ ຫຼືວ່າອີ່ຫຍັງ ໜໍ່ໄມ້ເນາະ ສັດປ່າໜໍ່ໄມ້ ເພາະວ່າເດ້ ມັນມີແຕ່ປ່າໜໍ່ໄມ້ເດ້ ອ້ອມຂ້າງອ້ອມແອວຢູ່ນີ້ ທ່ານຜູ້ຊົມເອີຍ. ເອົາ ໄປເບິ່ງນຳດຽວວ່າ ພໍ່ບ້ານພາເລາະລະຊິໄດ້ຫຍັງເມືອກິນເນາະ ແມ່ນເນາະ. ມາແວະຕະຫຼາດຊຸມຊົນ ຕະຫຼາດນ້ອຍ ຢູ່ບ້ານກະບູດ. ອັນນີ້ລະເສັ້ນທາງເດີ ເສັ້ນທາງປູຢາງ ເພິ່ນໄດ້ທາງໃໝ່ ທາງດີ ທາງງາມແລ້ວ. ດົນລະບໍ່ໄດ້ມາເນາະ. ໂອ້ ໂທ້ ນ້ຳກໍຫຼາຍເນາະ. ອັນນີ້ນ້ຳຫ້ວຍຊຽງລົງເນາະ. ອັນນີ້ກໍແມ່ນຂົວຊຽງລົງ ສະພານຫ້ວຍຊຽງລົງ ສະພານຫ້ວຍຊຽງລົງ. ໂອ້ ນີ້ລະ ປາດ ນ້ຳເຕັມເລີຍພວກທ່ານຜູ້ຊົມ. ຮອດຕະຫຼາດນ້ອຍໄປແລ້ວ ຮອດຕະຫຼາດນ້ອຍແລ້ວ ຮອດຕະຫຼາດນ້ອຍແຄມທາງ. ມີຫຍັງເດ້ຢູ່ຕະຫຼາດເພິ່ນນີ້ເນາະ ເພິ່ນຂາຍຂອງຢູ່ຂອງກິນແນວໃດເນາະ. ຮອດແລ້ວ ຮອດແລ້ວ ຕະຫຼາດ ຕະຫຼາດ ຕະຫຼາດນ້ອຍຊຸມຊົນບ້ານກະບູດເນາະ. ແຕ່ບໍ່ມີຄົນຂາຍເຄື່ອງເດີ ເພິ່ນເລີກແລ້ວວ່າ ວ່າເລີກຕາເວັນແລ້ວເນາະ. ເພິ່ນຂາຍຕອນເຊົ້າບໍ່ ວ່າຊິມາຊື້ໜໍ່ໄມ້ ຊື້ໜໍ່ໄມ້ ຊື້ປູຊື້ປາເມືອກິນ. ແຕ່ກ່ອນນະເພິ່ນຂາຍຫຼາຍໄດ໋ຢູ່ນີ້ໄດ໋ ອັນໃດກໍມີໝົດ ສັດປ່າ ມື້ນີ້ນະບໍ່ມີ ບໍ່ມີ. ໂອ້ ໂອ້ ໂຕ ນ້ຳອອກແກ້ງ ນ້ຳອອກແກ້ງ. ອັນນີ້ລະແມ່ນນ້ຳ ອັນນີ້ເດີ ຫ້ວຍຊຽງລົງ ບໍ່ແມ່ນນ້ຳໂດນເດີ ຫ້ວຍຊຽງລົງ ຫ້ວຍຊຽງລົງ. ສະພານຂົວຊຽງລົງເນາະ ຄັນລາວເຮົາຮ້ອງກະຂົວ ປະເທດເພື່ອນບ້ານເພິ່ນກະວ່າສະພານ. ເຖິງຍາມມາແລ້ວເນາະ ບັດອຶດກະອຶດເທົ່ານັ້ນເນາະ ຫານ້ຳດຳນາກະບໍ່ມີ ບັດມີກະມີຫຼາຍແທ້ຫຼາຍວ່າ. ໂອ້ ມານີ້ກະເຫັນອີກແລ້ວ ເພິ່ນຕົກສະດຸ້ງນະ. ໄດ້ຢູ່ບໍ່ ຕົກສະດຸ້ງນະ ໄດ້ຢູ່ບໍ່? ເພາະວ່າລາວບວດນັ້ນຈົນເປັນຍາພໍ່ໄດ໋ເນາະ. ໄປປະຈຳຢູ່ອັນວັດທາດເມືອງເກົ່າ. ເຮົາດຽວ ເຮົາໄປຫາເພິ່ນ ຖາມຫາເພິ່ນບໍ່ເຫັນ ເຮົາຢ້ານວ່າເພິ່ນມາຢູ່ບ້ານເພິ່ນນະ ບ້ານເກີດເພິ່ນ ບ້ານໂພວາ ບໍ່ແມ່ນລະ ໂພວາພາກດົງໃຕ້ໄປຫັ້ນເດ້. ລາວລະມາຕັ້ງຖິ່ນຖານພູມເນົາຢູ່ພີ້ ຊິກແລ້ວເພິ່ນກໍມາຢູ່ນຳເມຍເພິ່ນແຫຼະ. ເພາະວ່າ ເອົາ ທຶກ ອີນາງ ທຶກ ຊອຍມ້ອຍ. ປານ້ອຍໆນີ້ແຫຼະ ຈັກມັນໄປກິໂລແມັດປານີ້ວ່າ ມີແຕ່ນ້ຳ ນ້ຳລະຫຼາຍແທ້ຫຼາຍວ່ານ້ຳ. ອື່ນເດີ ນ້ຳນີ້ລົງແລ້ວຕຶກໄດ້. ຢູ່ນຳຫຼານບໍ່ເຈົ້າຫາ? ຢູ່ນຳລູກຊາວຫຼ້າ. ລູກຊາຍ? ສາວ. ລູກສາວ. ອັນນີ້ລະລູກ ອັນນີ້ລະລູກຂອງລູກສາວຫັ້ນບໍ່ນີ້? ເພາະວ່າລຸງນັ້ນເດ້ ລຸງໝໍແຄນ ເປົ່າແຄນເປັນກໍຍັງຢູ່ບໍ່? ໂອ້ຍ ລາວແຮ່ງເສຍແຕ່ດົນ. ຮະ? ເອົາໄຂ້ອັນໃດ? ບໍ່ ອັນນັ້ນ ອັນເມຍລາວເສຍຫາ ອັນຜົວລາວລະ ລາວເປົ່າແຄນເປັນນະ. ເຂົາໄຂ້ແລ້ວເປົ່າເປັນ. ຮະ? ເຂົາໄຂ້ເນາະ ເປັນ. ລາວເສຍລະ. ໂອ້ ເສຍແຕ່ດົນ. ເພາະວ່າ ເມຍກໍເສຍ ຜົວກໍເສຍ. ເມຍເສຍກ່ອນລະຫວາ? ນີ້ນະ ນີ້ ໃນແກ້ວຫັ້ນ ນີ້ ນີ້ ກົກລາວ ນີ້ເຮືອນລາວຕະກີ້ຢູ່ນີ້ເດ້ ເຮືອນເມຍລາວຫາ ມາແລ້ວລາວຍ້າຍໄປຢູ່ທາງພຸ້ນ ຍ້າຍໄປຢູ່ທາງພຸ້ນ. ບ້ານກະບູດ ບ້ານກະບູດ ເລາະບ້ານເລາະເມືອງໃຫ້ທ່ານຜູ້ຊົມເຫັນກ່ອນ. ບ້ານນີ້ລະມັນເປັນບ້ານນັ້ນເດີ ບ້ານນີ້ລະເປັນບ້ານຊົນເຜົ່າ. ຄັນຊິເວົ້າວ່າ ຄັນຄືວ່າເພິ່ນຮ້ອງຄືດຽວນີ້ກໍແມ່ນຊົນເຜົ່າ ຄືຫຍັງ ຊົນເຜົ່າໄປຈັງ ຊົນເຜົ່າລາວເທິງ ຊົນເຜົ່າລາວເທິງ. ຄັນຮ້ອງຄືດຽວນີ້ຊົນເຜົ່າລາວເທິງ ຄັນຮ້ອງແຕ່ກີ້ແຕ່ກ່ອນເພິ່ນລະ ເພິ່ນວ່າຊົນເຜົ່າ ອາຫຍັງ ຊົນເຜົ່າມັງກອນບໍເນາະ. ຄືວ່າແນວນັ້ນລະເນາະ. ເພິ່ນດຽວນີ້ເພິ່ນກໍມີນັ້ນແຫຼະ ມີໃບໜ້າໃໝ່ແລ້ວເນາະ ມີເຮືອນຊານຫຼັງລັກປັກໃຫຍ່ເນາະ. ແຕ່ກີ້ເພິ່ນກະບໍ່ມີ. ເກັ່ງ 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 ປາດ ແຕ່ເພິ່ນ ເດັກນ້ອຍ ອັນຊຸມຊົນບ້ານເພິ່ນເນາະ ລອຍພຸ້ນ. ນ້ຳມັນກໍໃຫຍ່ໜຶ່ງຍັງລອຍພຸ້ນ. ບັກຫຳນີ້ເດ້ ຄືບໍ່ລົງລອຍນຳເຂົາ ບັກຫຳ? ຮະ? ຢ້ານບໍ່? ຢ້ານບໍ່? ບໍ່ກ້າລອຍບໍ່? ຮະ? ຢ້ານແລ້ວເນາະ ແຮງບໍ່ເຖິງເນາະ ນ້ຳຫຼາຍຕອນນີ້ເນາະ. ມື້ນີ້ມັນບຸນ ຜູ້ ຂະຫຼາດພຸ້ນລະ ຜູ້ ເຂົາຜູ້ ເກັ່ງ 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 ເກັ່ງ. ເຈົ້າລະ ເຈົ້າລະບໍ່ ອັນນີ້ລະມັນທາງອັນນັ້ນເນາະ ທາງເໜືອເນາະ ທາງເໜືອນ້ຳເດ້ ນ້ຳມັນກຳລັງໄຫຼ ໄຫຼຂຶ້ນພຸ້ນລະ ຂຶ້ນ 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 ຂຶ້ນພຸ້ນ ຈັກໄປສຸດຢູ່ໃສ. ອັນນີ້ກໍບໍ່ຮູ້ ອັນນີ້ມັນເປັນແມ່ນ້ຳຊຽງລົງເດີ. ໃຫຍ່ນ້ອຍກໍສ່ຳນີ້ລະ ພໍ່ບ້ານພາເລາະເຄີຍມາຖ່າຍສະໄໝຍາມແລ້ງເນາະ ຫຼາຍເດືອນແລ້ວລະ ແລ້ວກໍຄືວ່າມັນເປັນຫ້ວຍນ້ອຍເນາະ. ຄວາມຈິງແລ້ວບໍ່ໄດ້ນ້ອຍເດີ ໃຫຍ່ ໃຫຍ່ ໃຫຍ່. ນ້ຳນະ ຄັນມັນຂຶ້ນເຕັມພັງອີ່ຫຼີ ມັນກະພີ້ແຫຼະ ຢາກຈຸ ຈຸພື້ນ ອັນນ່າ ຂົວພີ້ລະເນາະ ພື້ນຂົວ ພື້ນສະພານພີ້ລະ. ອັນນີ້ມັນກະລົງແລ້ວ ເພິ່ນເວົ້າ ຊາວບ້ານເພິ່ນວ່າລົງແຕ່ເຊົ້າພຸ້ນ. ໂອ້ຍ ເພິ່ນເວົ້າ ເພິ່ນຢາກຈຸພື້ນຂົວເລີຍ ເພິ່ນເວົ້າ. ປັດຈຸບັນນີ້ລະ ນ້ຳມັນໄດ້ລົດລົງແລ້ວເນາະ. ມີແຕ່ພໍ່ແມ່ປະຊາຊົນເພິ່ນເນາະ ໄດ້ຕຶກສະດຸ້ງ ຕຶກສະດຸ້ງເອົາປາ. ອັນນີ້ອີກບ້ານໜຶ່ງ ທີ່ວ່າເປັນບ້ານທີ່ວ່າເກົ່າແກ່ເນາະ ເປັນບ້ານຊຸມຊົນ ຊຸມຊົນຊົນເຜົ່າ ອັນນັ້ນເນາະ ຊົນເຜົ່າ ທີ່ສັງເຂົາຮ້ອງນະ ຊົນເຜົ່າລາວເທິງ ຊົນເຜົ່າລາວເທິງ. ເພິ່ນກໍຢູ່ນຳກັນ ດຽວນີ້ມັນກໍປົນເປກັນໄປ ມີລາວທຳມະດານີ້ກໍມີເນາະ ມີລາວເທິງ ສ່ວນຫຼາຍກໍເປັນຕົ້ນຕໍສະບັບມັນກໍເປັນລາວເທິງທັງໝົດນັ້ນລະ. ບັດເຂົາເຈົ້າເວົ້າພາສາເຂົາເຈົ້າ ເຮົາກໍບໍ່ຈັກເນາະ. ເອົາ ການ ອັນນີ້ລະໄດ້ມາເກັບພາບບັນຍາກາດເນາະ ທັງໝົດທັງມວນ ຢູ່ບ້ານກະບູດນີ້ກໍວ່າຊິ ຈຸດປະສົງກໍວ່າຊິມາເລາະຕະຫຼາດເນາະ ເລາະຕະຫຼາດຊຸມຊົນເພິ່ນ ຫາຊື້ຄຳຢູ່ຄຳກິນ ປູປາ ຫຼືວ່າໜໍ່ໄມ້ ໜໍ່ໄມ້ ໜໍ່ໄມ້ບໍ່ແມ່ນໄດ໋ ໜໍ່ໄມ້ອັນຄືພໍ່ບ້ານພາເລາະໄປຫາຫັ້ນນະ ບໍ່ແມ່ນນະເດີ. ໜໍ່ໄມ້ມັນເປັນໜໍ່ໄມ້ຊວາງ ເຂົາຮ້ອງໜໍ່ໄມ້ຊວາງ. ໜໍ່ໄມ້ຊວາງນີ້ມັນອອກຈາກພູຈາກຜາພຸ້ນ ອອກຈາກພູຈາກຜາພຸ້ນ ມັນຈະຄ້າຍໆຄືໜໍ່ໄມ້ກະແສນນີ້ລະ ຫາກແຕ່ວ່າໃຫຍ່ກວ່າໜໍ່ໄມ້ກະແສນ. ເອົາມາປອກກິນນີ້ແຊບໆ ແຊບໆເດີ. ອັນນີ້ກໍຄືແມ່ນ້ຳ ແມ່ນ້ຳສາຍຫຼັກຢູ່ບ້ານເພິ່ນນີ້ລະ. ເອົາ ທັງເມັດທັງມວນເນາະ ກໍຊິພໍປະມານນັ້ນລະ. ຈາກນີ້ໄປກໍຂໍອະນຸຍາດນຳທ່ານຜູ້ຊົມ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຊິພາທ່ານຜູ້ຊົມໄປເບິ່ງໄປຮູ້ຫຼາຍໆບ່ອນ ບ່ອນດີໆເນາະ. ເອົາ ຄຳວ່າສະບາຍດີ ສະຫວັດດີ.